ໜຶ່ງ ຄືພະສາສະດາ. ພະສາສະດາຂອງພວກເຮົາຄືອີ່ຫຍັງ? ທີ່ເຮົາສູດໄປຫວ່າງໜຶ່ງ ອະລະຫັງ ສຳມາສຳພຸດໂທ ພະຄະວາ ນີ້ ອົງພະສາສະດາກໍຄືພະພຸດທະເຈົ້າ ຜູ້ເພິ່ນຄົ້ນພົບຫົນທາງ ຄົ້ນພົບທາງທີ່ຊິນຳພວກເຮົາໜີອອກຈາກກອງທຸກ. ນີ້ຄືພຸດທະເຈົ້າ. ອັນທີສອງຄືຫຼັກທຳຄຳສອນ ເຊິ່ງເຮົາຮູ້ກັນວ່າພະທຳ ພະທຳ. ອັນທີສາມກໍຄືກຸ່ມພຸດທະບໍລິສັດ. ອັນທີສີ່ ສາສະນະສະຖານ. ອັນທີຫ້າ ສາສະນະວັດຖຸ. ອັນທີຫົກ ສາສະນະພິທີ. ຕ້ອງປະກອບດ້ວຍຫົກອັນນີ້ ຈຶ່ງຈະເອີ້ນວ່າພະພຸດທະສາສະໜາທີ່ສົມບູນແບບ. ຂາດໂຕໃດໂຕໜຶ່ງກໍບໍ່ໄດ້, ຂາດສ່ວນໃດສ່ວນໜຶ່ງກໍບໍ່ໄດ້ເດ້ ຂອງຕົນຍາດໂຍມເຮົາ. ນີ້ ອັນນະ ພະພຸດທະເຈົ້ານີ້ ອັນນີ້ ໃນເມື່ອເຮົາຮູ້ວ່າພຸດທະສາສະໜາຕ້ອງປະກອບດ້ວຍແບບນີ້ ແລ້ວເຮົາຈະປະຕິບັດແນວໃດກ່ຽວກັບສິ່ງຫົກຢ່າງນີ້ ສິ່ງຫົກສິ່ງນີ້ ເຮົາຊິເຮັດແນວໃດ? ພະພຸດທະເຈົ້ານີ້ ເຮົາຊິຮັກສາເພິ່ນແນວໃດ ຂອງຕົນຍາດໂຍມເຮົາ? ພະພຸດທະເຈົ້ານີ້ ພະພຸດທະເຈົ້າເຮົາຊິຮັກສາເພິ່ນແນວໃດ? ນີ້ ພະພຸດທະເຈົ້ານີ້ ໃນທາງການປະພຶດປະຕິບັດ ໃຫ້ພວກເຮົານີ້ຍົກໄວ້ຢູ່ທີ່ສູງ, ຍົກໄວ້ຢູ່ທີ່ສູງ ໃຫ້ເປັນອຸດົມມົງຄຸນອັນສູງ ທີ່ເຮົາຈະຕ້ອງຖືກວ່າສິ່ງອື່ນໃດ. ເໝືອນກັບທີ່ເຮົາສູດ ນັດຖິເມ ສະລະນັງ ອັນຍັງ ພຸດໂທເມ ສະລະນັງ ວະລັງ ນີ້ ໃຫ້ເປັນທີ່ເພິ່ງອັນສູງກວ່າສິ່ງອື່ນໃດ. ເທວະດາ ອິນ ພົມ ຍົມ ຍັກ ທັງຫຼາຍທັງປວງ ໃຫ້ເປັນຮອງພະພຸດທະເຈົ້າ. ພວກເຮົາເຮັດໄດ້ບໍ່? ຖ້າເຮົາເຮັດໄດ້ ກໍຊື່ວ່າເຮົາເປັນຜູ້ມີພະພຸດທະເຈົ້າຢູ່ໃນຈິດໃນໃຈ. ເຮົາເປັນຜູ້ຮັກສາພະພຸດທະເຈົ້າໃຫ້ໝັ້ນຄົງ. ດຽວນີ້ນັ້ນ ເຮົາພຸດທະບໍລິສັດນັ້ນ ບໍ່ຄ່ອຍເອົາພະພຸດທະເຈົ້າໄວ້ທີ່ສູງ, ເອົາພະພຸດທະເຈົ້າລົງມາຕ່ຳແຮງໆ. ເອົາມາຕ່ຳແນວໃດ? ບາງໝ່ອງກໍເອົາໄປເປັນພຸດທະພານິດ ເຮັດຫຼຽນຂາຍ.